ມື້ນີ້ຊິເວົ້າເຖິງທຳມະເຫດຂອງຄວາມເສື່ອມ ແລະ ເຫດຂອງຄວາມຈະເລີນຂອງອຸບາສົກອຸບາສິກາ. ຮູ້ຈັກຝ່າຍເສື່ອມຂອງອຸບາສົກອຸບາສິກາກ່ອນ. ເຫດຂອງຄວາມເສື່ອມຂອງອຸບາສົກອຸບາສິກາຂໍ້ທີໜຶ່ງ ລະເລີຍການເຂົ້າຫາພະເຈົ້າພະສົງ. ການທີ່ເຮົາບໍ່ເຂົ້າຫາພະເຈົ້າພະສົງນີ້ ທຳໃຫ້ສັດທາມັນຫຼົ່ນ ມັນຢ່ອນ. ເບິ່ງແມ່ ແມ່ອອກເຮົາເຄີຍເຂົ້າໄປຫາພະເຈົ້າພະສົງ ຟັງເທດຟັງທຳນີ້ນະ ຈິດໃຈມັນຈະອີ່ມເອີບ ມັນຈະມີຄວາມສຸກ. ແລະ ອີກຢ່າງໜຶ່ງ ເຂົ້າຫາພະເຈົ້າພະສົງເຮັດຈັ່ງໃດ? ເຮົາກໍຢາກເຮັດບຸນ ຟັງເທດ ຟັງເທດແລ້ວຈິດໃຈມັນກໍຈະເບີກບານ ໄດ້ຂາບໄດ້ໄຫວ້ໄດ້ສົນທະນາຢູ່ນີ້ ຈິດໃຈມັນຈະຍິນດີໃນບຸນກຸສົນເຮົາຫັ້ນນະ. ນີ້ປະການທີໜຶ່ງເດ້ ເຂົ້າຫາພະເຈົ້າພະສົງ. ແລະ ການເຂົ້າຫາພະເຈົ້າພະສົງກໍຈັດວ່າເປັນຜູ້ທີ່ມີສັດທາຄືກັນ. ເພິ່ນເວົ້າວ່າລັກສະນະຂອງບຸກຄົນຜູ້ມີສັດທາ ຢາກເຫັນພະເຈົ້າພະສົງຜູ້ມີສິນ. ຂໍ້ທີສອງນີ້ ຢາກຟັງທຳ. ສາມ ຢາກເຮັດບຸນ. ນີ້ມັນກໍຈັດວ່າເປັນລັກສະນະຂອງຜູ້ທີ່ມີສັດທາຄືກັນ. ເພາະສະນັ້ນແລ້ວ ເພິ່ນເວົ້າວ່າ ຖ້າຍາດໂຍມຄົນໃດລະເລີຍການເຂົ້າຫາພະເຈົ້າພະສົງຜູ້ມີສິນແລ້ວ ເຮັດຈັ່ງໃດ? ສັດທາມັນຈະຫຼົ່ນ ມັນຈະຫ່ຽວ ມັນຈະເສົ້າ ສຸດທ້າຍມາຈະກາຍເປັນຄົນປະໝາດ. ນີ້ ບໍ່ເຂົ້າວັດໄດ້ບາດນີ້. ປະໝາດແລ້ວເປັນຈັ່ງໃດ? ເມື່ອປະໝາດແລ້ວ ບຸກຄົນບໍ່ເຮັດບຸນກຸສົນ ເມື່ອຕາຍໄປແລ້ວ ບຸກຄົນນັ້ນກໍຈະເປັນເຫດເປັນປັດໄຈໃຫ້ໄປເກີດໃນອະບາຍ ມົວເມົາປະໝາດນະ ເປັນເຜດ ໃນອະສຸລະກາຍ ສັດເດຍລະສານ ແລ້ວແຕ່. ເວົ້າງ່າຍໆກໍຄື ຄະຕິຂອງບຸກຄົນນັ້ນບໍ່ແນ່ນອນ. ນັ້ນຄືເຫດຜົນຫັ້ນນະ. ເຮັດຈັ່ງໃດ? ເພາະວ່າຫຍັງ? ເມື່ອເຮົາບໍ່ໄດ້ເຫັນພະເຈົ້າພະສົງແລ້ວຈັ່ງໃດ? ເຮົາກໍບໍ່ຢາກເຮັດບຸນແມ່ນບໍ່ລະ? ເລື່ອງໃຫ້ທານນີ້ເຮັດແລ້ວ ແລ້ວເລີຍ, ສິນແຮ່ງໜັກເຂົ້າໄປ ເພາະຈະເລີນພາວະນາແຮ່ງໄກ, ບໍ່ຕ້ອງເວົ້າເຖິງໄກ ແຮ່ງໄກເລີຍແຫຼະ. ອັນນີ້ກໍເອີ້ນວ່າຂໍ້ທີໜຶ່ງ. ຂໍ້ທີສອງ ລະເລີຍການຟັງທຳ ແມ່ນບໍ່? ລະເລີຍການຟັງທຳນີ້ກໍສຳຄັນທີ່ສຸດເລີຍ. ແມ້ແຕ່ພະເຈົ້າພະສົງ ຄູບາອາຈານ ສາມະເນນກໍຄືກັນ. ຖ້າອົງໃດບໍ່ເຂົ້າຫາຄູບາອາຈານ ບໍ່ເຂົ້າຫາພະເຖລະມັດຊິມະ ຫຼືວ່າສະຫະທຳມິກນະ ປີກໂຕຈາກຄົນອື່ນຫັ້ນນະ ປີກໂຕອອກຈາກໝູ່ຄະນະ ບໍ່ເຂົ້າຫາຄູບາອາຈານ ບໍ່ຟັງທຳ ບໍ່ໄດ້ຮັບໂອວາດຈາກພໍ່ແມ່ຄູບາອາຈານຢູ່ແລ້ວ ພະອົງນັ້ນ ສາມະເນນອົງນັ້ນ ຮັບຮອງເລີຍ ກຽມໂຕສິກໄດ້ເລີຍ. ເພາະອີ່ຫຍັງ? ຖ້າວ່າເຮົາບໍ່ໄດ້ຟັງໂອວາດຈາກຄູບາອາຈານແລ້ວ ຈິດໃຈມັນຈະຫ່ຽວ ມັນຈະເສົ້າ ສຸດທ້າຍ ທ້າຍສຸດມັນຈະເບື່ອ ມັນຈະໜ່າຍ. ພາສາບາລີມັນຈະມີຄຳໜຶ່ງວ່າ ອຸກັນທິຕະ ແປວ່າກະສັນ ຫຼືວ່າເບື່ອໜ່າຍ ເກີດຄວາມເບື່ອໜ່າຍໃນເພດບັນພະຊິດຂອງຕົວເອງນະ ບໍ່ຢາກຢູ່ແລ້ວ ຢາກໜີ ຢາກໄປແລ້ວ. ປັດຈຸບັນນີ້ກໍເຫັນຫຼາຍພໍ່ແມ່ຄູບາອາຈານ ບໍ່ໄດ້ຕຳໜິເພິ່ນໃດ ເພິ່ນສິກຫຼາຍຫັ້ນນະ. ຜົນຢ່າງໜຶ່ງທີ່ເພິ່ນສິກນະ ກໍຄືບໍ່ເຂົ້າຫາຄູບາອາຈານ ບໍ່ຟັງໂອວາດຈາກເພິ່ນ. ອີກຢ່າງໜຶ່ງ ບາດນີ້ອິນຊີຍັງບໍ່ທັນໄດ້ແກ່ກ້າ ສະຕິປັນຍາກໍຍັງເອົາໂຕບໍ່ລອດ ຈິດໃຈກໍຍັງບໍ່ທັນໄດ້ເຂັ້ມແຂງ ເໝືອນນົກກັບປີກຍັງບໍ່ທັນໄດ້ຫຸ້ມກົ້ນ ຟ້າວແຕ່ຢາກຫັດ ຢາກບິນ ຢາກແລ່ນ. ສຸດທ້າຍເປັນຈັ່ງໃດ? ບໍ່ລອດ. ເຮົາບໍ່ໄດ້ມີສະຕິປັນຍາ ຍັງບໍ່ທັນໄດ້ດີ ປີກຍັງບໍ່ທັນໄດ້ຫຸ້ມກົ້ນ ຍັງບໍ່ທັນໄດ້ຝຶກ ບໍ່ທັນໄດ້ຫັດຊ້ຳ. ສຸດທ້າຍ ທ້າຍສຸດເປັນຈັ່ງໃດ? ເອົາໂຕບໍ່ລອດ. ຢູ່ຄົນດຽວແລ້ວ ໄປຢູ່ຄົນດຽວ ເຈົ້າຊິເກັ່ງປານໃດກໍຕາມ ແຕ່ຖ້າວ່າເປັນພະຍັງບໍ່ທັນໄດ້ພົ້ນນິໄສ ຄູປະຕິໂມກບໍ່ໄດ້ ພິກຂຸນີປະຕິໂມກບໍ່ໄດ້ ໄປຢູ່ໃນປ່າຢູ່ດົງ ໄປປະຕິບັດ ຊິເກັ່ງສ່ຳໃດກໍຕາມ ມີສະຕິປັນຍາປານໃດກໍຢ່າ ບັນລຸບໍ່? ບໍ່ມີທາງ 100%. ເພາະອີ່ຫຍັງ? ໄປຢູ່ໃນສະຖານທີ່ເວັ້ນຈາກຄູບາອາຈານຜູ້ທີ່ໄດ້ປະຕິໂມກ ບໍ່ມີຜູ້ໃດມາສັ່ງມາສອນອົບຮົມ ຂາດກັນລະຍານະມິດນັ້ນ ສ່ວນຫຼາຍແລ້ວ ຮ້ອຍທັງຮ້ອຍກໍບໍ່ລອດ ສິກໄປໃນທີ່ສຸດ. ອັນນີ້ເວົ້າເຖິງພະສົງເນາະ ພໍ່ແມ່ກໍຄືກັນໃດ໋ ຖ້າວ່າບໍ່ໄດ້ຮັບຟັງທຳແລ້ວ ໃຈກໍບໍ່ຢາກເຮັດບຸນ ບໍ່ຢາກຮັກສາສິນ ຈະເລີນເມດຕາພາວະນາເລີຍເດ້ບາດນີ້ ມັນຫ່ຽວມັນເສົ້າ ສຸດທ້າຍ ທ້າຍສຸດກາຍເປັນຄົນປະໝາດ. ນີ້ ເຫດຜົນຂໍ້ທີສອງເດີ. ຂໍ້ທີສາມ ບາດນີ້ ບໍ່ສຶກສາເລື່ອງອະທິສິນ ບໍ່ສຶກສາເລື່ອງສິນ. ສິນນີ້ເປັນອີ່ຫຍັງ? ເປັນຫຍັງຄືເອີ້ນວ່າສິນ? ຄຳວ່າສິນ ສິນນີ້ແປວ່າ ເຈຕະນາໃນການງົດເວັ້ນຈາກຄວາມຊົ່ວ ເອີ້ນວ່າສິນ. ເຖິງແມ່ນວ່າເຮົາຈະບໍ່ຂ້າສັດ, ບໍ່ລັກຊັບ, ບໍ່ຜິດລູກຜິດເມຍ, ບໍ່ນອກໃຈລູກໃຈເມຍ, ບໍ່ເວົ້າຂີ້ຕົວະສໍ້ສຽດຄຳຫຍາບ, ບໍ່ດື່ມຂອງມຶນເມົາກໍຕາມ, ແຕ່ຖ້າວ່າເຮົາບໍ່ມີເຈຕະນາທີ່ຈະຮັກສາສິນນັ້ນ, ຈັດວ່າເປັນຄົນມີສິນບໍ່? ບໍ່ເປັນ, ບໍ່ມີ, ບໍ່ຈັດວ່າເປັນຄົນມີສິນ. ຖ້າວ່າບຸກຄົນນັ້ນບໍ່ຂ້າສັດ, ບໍ່ລັກຊັບ, ບໍ່ຜິດລູກຜິດເມຍ, ບໍ່ເວົ້າຂີ້ຕົວະສໍ້ສຽດຄຳຫຍາບແລ້ວ, ຈະຈັດບຸກຄົນນັ້ນເປັນບຸກຄົນປະເພດໃດ? ເປັນພຽງຄົນດີເທົ່ານັ້ນ, ແຕ່ວ່າບໍ່ແມ່ນບຸກຄົນມີສິນ, ເປັນພຽງຄົນດີຊື່ໆ. ຕ້ອງສຶກສາວ່າ ສິນຂໍ້ທີໜຶ່ງນີ້ມີໂທດແນວໃດ? ມີຄຸນແນວໃດ? ຂໍ້ທີສອງ ທີສາມ ທີຫ້ານີ້ນະ, ສິນແຕ່ລະຂໍ້ນີ້ມີຄຸນແນວໃດ? ມີໂທດແນວໃດ? ເມື່ອບໍ່ຮັກສາສິນແລ້ວ ຈະມີໂທດແນວໃດ? ເມື່ອຮັກສາສິນແລ້ວຈະມີຄຸນແນວໃດ? ເພິ່ນເວົ້າໄວ້ວ່າ ສິນຂໍ້ທີໜຶ່ງ ຖ້າບຸກຄົນຂາດ ຈະຈັດໃຫ້ບຸກຄົນນັ້ນຕາຍໄປແລ້ວກໍເກີດໂທດໜັກ ທຳໃຫ້ບຸກຄົນໃນລົງນະລົກ, ປານກາງໃຫ້ບຸກຄົນນັ້ນເກີດເປັນເຜດອະສຸລະກາຍ ສັດເດຍລະສານ, ເບົາບາງກັບມາເກີດເປັນມະນຸດ ທຳໃຫ້ບຸກຄົນນັ້ນມີອາຍຸສັ້ນ, ເຈັບອອດໆແອດໆ ເປັນນັ້ນເປັນນີ້ 10 ມື້ດີ 20 ມື້ໄຂ້ ເຈັບນັ້ນເຈັບນີ້ສຸດນະ, ມີໂລກມີໄພໄຂ້ເຈັບ ເວົ້າງ່າຍໆເນາະ. ການລະເມີດສິນຂໍ້ທີສອງ ມີໂທດແນວໃດ? ເພິ່ນເວົ້າວ່າໂທດການຜິດສິນຂໍ້ທີສອງ ທຳໃຫ້ບຸກຄົນນັ້ນ ໂທດໜັກທຳໃຫ້ລົງນະລົກ, ປານກາງທຳໃຫ້ເກີດເປັນເຜດອະສຸລະກາຍ ສັດເດຍລະສານ, ເບົາສຸດກັບມາເກີດເປັນມະນຸດ ຈະທຳໃຫ້ບຸກຄົນນັ້ນບໍ່ມີໂພຄະ ຫຼືມີຊັບສົມບັດຖືກໄຟໄໝ້ ນ້ຳຖ້ວມ, ຖືກໂຈນລັກເອົາໄປ, ຍາດຕິພີ່ນ້ອງມາຍຶດເອົາໄປ, ມາສໍ້ໂກງເອົານະ, ຫຼືວ່າບຸກຄົນຜູ້ໃຫຍ່ຜູ້ໂຕໃນບ້ານເມືອງ ຜູ້ມີອຳນາດມາຍຶດເອົາ. ອັນນີ້ຄືເສດກຳເດ້, ເສດກຳທີ່ເຮົາເຮັດໄວ້. ຂໍ້ທີສອງເນາະ. ຂໍ້ທີສາມ ໂທດຂອງການຜິດສິນຂໍ້ທີສາມນີ້ ຈະເຮັດໃຫ້ບຸກຄົນນັ້ນຕົກນະລົກ, ປານກາງທຳໃຫ້ເກີດເປັນເຜດອະສຸລະກາຍ ສັດເດຍລະສານ, ເບົາບາງທີ່ສຸດກັບມາເກີດເປັນມະນຸດ, ຈະໃຫ້ບຸກຄົນນັ້ນທຳໃຫ້ເກີດເປັນກະເທີຍ, ເປັນຜູ້ສາວປະເພດສອງ, ເປັນເກ ເປັນທອມ ແມ່ນແລ້ວແຫຼະ, ຈິດໃຈບໍ່ຄົງທີ່ ບໍ່ໝັ້ນຄົງ ແລະກະສຸດທ້າຍທ້າຍສຸດມາເກີດເປັນຜູ້ຍິງ. ແມ່ອອກນີ້ກະແມ່ນໃດ໋, ເວົ້າຕາມຄວາມຈິງນະໃດ໋. ນີ້ຢ່າຫາວ່າເວົ້າໃຫ້ເດີ. ຄືແມ່ອອກນີ້ກະຖືວ່າເກີດຈາກວິບາກກຳຄືກັນ ສ່ວນໜຶ່ງ, ອີກສ່ວນໜຶ່ງເກີດຈາກວິບາກກັບອຳນາດຂອງກາມະລາຄະ. ກາມະລາຄະຄືໃນວິໄນປິດົກເພິ່ນເວົ້າໄວ້ວ່າ ພິກຂຸຜູ້ມີຄວາມກຳໜັດ ກາມະລາຄະມັນແຮງກ້າ, ນອນກາງຄືນແລ້ວຕື່ນຂຶ້ນມາ ອະໄວຍະວະເພດນີ້ຫາຍໄປ, ເພດຊາຍຫາຍໄປ, ເພດຜູ້ຍິງປາກົດ. ນີ້ເກີດຈາກວິບາກ. ປະເພດທີສາມເພິ່ນວ່າ ຄືເປັນຜູ້ຍິງດ້ວຍຄວາມພໍໃຈ. ໝາຍຄວາມວ່າເພິ່ນຢາກເປັນຜູ້ຍິງເອງຫັ້ນນະ, ເໝືອນແມ່ອອກນີ້ແຫຼະ, ໂອ້ຍ ຂ້ານ້ອຍຢາກເປັນຜູ້ຍິງ, ຢາກເປັນຜູ້ຍິງເອງຈັ່ງຊີ້ນະ. ຂ້ານ້ອຍບໍ່ໄດ້ຕ້ອງການຢາກເປັນຜູ້ຊາຍ, ຂ້ານ້ອຍຢາກເປັນຜູ້ຍິງ, ຂ້ານ້ອຍຢາກທຸກ. ເປັນຜູ້ຍິງມີຄວາມທຸກບໍ່? ທຸກ. ເປັນເມັນ ເປັນທຸກບໍ່? ໂອ້ຍ ລຳຄານທີ່ສຸດແຫຼະ. ເປັນເມັນ ແຕ່ງງານຕ້ອງຫ່າງຈາກພໍ່ຈາກແມ່ ຍາດຕິພີ່ນ້ອງ ເປັນທຸກບໍ່? ກໍເປັນ. ຕ້ອງບຳເລີກາມໃຫ້ສາມີ ໃຫ້ສາມີພໍໃຈ ແລ້ວກະຕັ້ງທ້ອງ ເອົາອຸ້ມທ້ອງແມ່ນບໍ່? ກໍຮູ້ດີໂຕນະ. ໂອ້ຍ ໂດຍ ແມ່ຂາວພິມລາວກໍບໍ່ເຄີຍແຕ່ງງານ ກໍມີທ້ອງຄືກັນ ອຸ້ມ ໂອ້ຍ ລາວກໍເຄີຍປະສົບການມາແຫຼະ ເຫັນບໍ່? ເຈັບ ໂອ້ຍ ບໍ່ແມ່ນບໍ່? ແມ່ນງ່າຍເດ້ນີ້ ເປັນກ້ອນເລືອດເນາະ ເປັນກ້ອນເລືອດ ແລ້ວກໍເປັນເຊື້ອມະເຮັງເນາະ ປະມານນີ້ແຫຼະ. ແລ້ວກະໄປຜ່າຕັດ ສຸດທ້າຍທ້າຍສຸດກະຫາຍນະ ແຕ່ບໍ່ໄດ້ແຕ່ງງານ ແຕ່ກໍມີທ້ອງ ເຫັນບໍ່? ແລະຂໍ້ທີຫ້າກໍຄືວ່າໄດ້ລູກ ບາງຄົນມັນກໍເຈັບປວດເນາະ ແມ່ອອກກໍຮູ້ດີຕົວະນີ້ ລຸ້ນສະໄໝ ແມ່ຍ່າທັງຫຼາຍນີ້ ມີແຕ່ຜູ້ເຖົ້ານີ້ ກໍຖືວ່າໄດ້ລູກ ບາງຄົນກໍເຈັບປວດລວດລາວ ຈົນບາງຄົນກໍຈົນຕາຍ ລູກຕາຍຄາທ້ອງ ຕາຍທັງແມ່ ຕາຍທັງລູກ ຈັ່ງຊີ້ນະເນາະ. ອັນນີ້ເອົາ ຂໍ້ທີສາມນີ້ ກໍທຳໃຫ້ເກີດເປັນຜູ້ຍິງກໍເປັນທຸກ ກໍຄືເສດບາບ ເສດວິບາກມັນເນາະ ເປັນດ້ວຍອຳນາດວິບາກ ເກີດຈາກຜິດສິນຂໍ້ສາມ ຫຼືວ່າເກີດດ້ວຍອຳນາດກາມະລາຄະ ເກີດດ້ວຍອຳນາດຢາກຈະເປັນເອງ ຈັ່ງຊີ້ນະ ສາມຢ່າງນີ້ເປັນຜູ້ຍິງ. ບາດນີ້ເປັນເກ ເປັນທອມ ເປັນອັນນັ້ນແຫຼະ ພວກນັ້ນກໍຖືວ່າເປັນວິບາກ ເປັນເສດມັນ ເສດບາບມັນ ຫຼືບາງເທື່ອກໍເປັນສັດ ແມ້ແຕ່ເປັນສັດກໍເປັນກະເທີຍ ມີກະເທີຍ ເປັນກະເທີຍກໍມີໄດ໋ ສັດກໍມີຄືກັນໄດ໋ ເພິ່ນເວົ້າໄວ້ໃນວິໄນນະ ເປັນສັດກໍມີຄືກັນເນາະ. ອັນນີ້ຄືຜິດສິນຂໍ້ທີສາມ. ຂໍ້ທີສີ່ ບາດນີ້ ບຸກຄົນທີ່ມັກເວົ້າຕົວະ ເວົ້າສໍ່ສຽດຄຳຫຍາບ ເວົ້າຫຼາຍນະ ຄືບຸກຄົນປະເພດນີ້ກໍມີໂທດຄືກັນ. ໂທດນັ້ນກະທຳໃຫ້ບຸກຄົນນະເກີດໃນນະລົກ ເກີດເປັນເຜດ ສຸລະກາຍ ສັດເດຍລະສານ. ຖ້າກັບມາເກີດເປັນຄົນ ບາດນີ້ບຸກຄົນນັ້ນກະເວົ້າອີ່ຫຍັງກະບໍ່ເຊື່ອ ເວົ້າຜູ້ໃດຟັງໃຜກະບໍ່ເຊື່ອຖ້ອຍຟັງຄວາມ ເວົ້າລູກ ມີລູກກະເວົ້າຍາກສອນຍາກ ເວົ້າຜົວກະບໍ່ຟັງຄວາມນັ້ນແຫຼະ ບໍ່ຕັ້ງຢູ່ໃນໂອວາດ. ຖ້າມີຜົວມີເມຍມີລູກກໍໄດ້ ລັກສະນະແບບນັ້ນເນາະ. ຂໍ້ທີຫ້າ ບາດນີ້ ບຸກຄົນທີ່ມັກດື່ມຂອງມຶນເມົາ ສຸລາ ແລະ ເມໄລ ອັນເປັນທີ່ຕັ້ງແຫ່ງຄວາມປະໝາດ ຈະທຳໃຫ້ບຸກຄົນນັ້ນຕາຍໄປແລ້ວໄປລົງນະລົກ ພົ້ນຈາກນະລົກມາເກີດເປັນເຜດ ອະສຸລະກາຍ ສັດເດຍລະສານນະ ຈາກໜັກສູ່ເບົາ ປານກາງ ແລ້ວກໍເບົາ. ຖ້າກັບມາເກີດເປັນຄົນ ເປັນຄົນເສຍສະຕິ ເປັນຄົນບ້າໝູບ້ານ້ຳລາຍ ນີ້ໆ ລວມເບິດຢູ່ນີ້ແຫຼະ. ອັນນີ້ຄືວິບາກມັນ ເສດມັນເນາະ. ຫຼືບາງຄົນເປັນຜູ້ມີສະຕິປັນຍາບໍ່ດີ ຫຼົງໆ ລືມໆ ຈັ່ງຊີ້ນະ ກໍເປັນສ່ວນມັນ ສ່ວນຂອງເສດກຳໂຕນີ້ເນາະ. ຫຼືບາງຄົນນະ ເກີດຂຶ້ນມາກໍລົມກັນບໍ່ຮູ້ເລື່ອງເລີຍຈັ່ງຊີ້ນະ. ອັນນີ້ກໍຄືເສດມັນແມ່ຍ່າ ເສດຂອງວິບາກເນາະ. ອັນນີ້ກໍເອີ້ນວ່າຕ້ອງສຶກສາເລື່ອງອະທິສິນ ສິນມີຄຸນແນວໃດ ມີໂທດແນວໃດ ເຮົາຮູ້ຈັກແລ້ວໂທດເນາະ. ຄຸນບາດນີ້ ຂໍ້ທີໜຶ່ງ ກໍທຳໃຫ້ບຸກຄົນນີ້ມີອາຍຸຍືນ ບໍ່ເຈັບ ບໍ່ອອດແອດແອດ ຈັ່ງຊີ້ນະ ບໍ່ມີ ແລ້ວກໍບໍ່ຖືກລັກ ຖືກຂະໂມຍ ຖືກປຸ້ນ ຖືກຈີ້ ບໍ່ມີ ຈະເປັນຊາຍແທ້ ຫຼື ຍິງແທ້ ຈັ່ງຊີ້ນະ. ຂໍ້ທີສາມນີ້ນະ ຖ້າເປັນຍິງກໍຍິງແທ້ ຈິດໃຈທຸ່ນທ່ຽງ ທ່ຽງຕົງ ບໍ່ໂລເລໃນຜູ້ຊາຍນະ. ແລ້ວກະເວົ້າເປັນມີວາຈາສັກສິດນະ ຂໍ້ທີສີ່ນີ້ນະ ມີວາຈາສັກສິດ ເວົ້າອີ່ຫຍັງກໍເປັນຈິງ ປະສົບຜົນສຳເລັດ ເປັນຄົນມີວາຈາສັດ ເວົ້າອີ່ຫຍັງກໍມີຄົນເຊື່ອຖ້ອຍຟັງຄວາມ ມີຜົວມີເມຍກໍຕັ້ງຢູ່ໃນໂອວາດ ອັນນັ້ນນີ້ ລັກສະນະແບບນີ້ເນາະ ເຮົາກໍຊິບໍ່ຖືກຕົວະຖືກຕົ້ມແຫຼະ. ແລະ ຂໍ້ທີຫ້າ ຈະເປັນຄົນທີ່ມີສະຕິປັນຍາ ຈະມີຊັບສົມບັດຫັ້ນນະ ຈະບໍ່ເກີດທະເລາະວິວາດນະ ບໍ່ເກີດທະເລາະວິວາດຕົບຕີກັນໃນລັກສະນະແບບນັ້ນ ຈະບໍ່ເປັນບ້ານັ້ນແຫຼະ. ຂໍ້ທີສີ່ ບາດນີ້ ບໍ່ມີຄວາມເຫຼື້ອມໃສໃນພະເຖລະ ມັດຊິມະ ນະວະກະ ນີ້ເພິ່ນເອົາຄືຄວາມເສື່ອມຂອງອຸບາສົກອຸບາສິກາໃນຂໍ້ທີສີ່ນີ້ ຄືບໍ່ມີຄວາມເຫຼື້ອມໃສໃນພະເຖລະ ມັດຊິມະ ນະວະກະ ຫຼືວ່າມີຄວາມເຫຼື້ອມໃສສະເພາະໃນພະເຖລະອົງໃດອົງໜຶ່ງ ທີ່ມີພັນສາຫຼາຍແດ່ ມີການສຶກສາແດ່ ເປັນຄູບາອາຈານ ຊິເຫຼື້ອມໃສແຕ່ອົງນັ້ນ ແຕ່ອົງອື່ນບັດຊິບໍ່ເຫຼື້ອມໃສ ຈັ່ງຊີ້ນະ ບໍ່ເຫຼື້ອມໃສເລີຍນະ. ເຄົາລົບກໍເຄົາລົບແຕ່ພະເຖລະ ຍາຕົງຍາທານ ມີພັນສົງພັນສາຫຼາຍນະ ເຄົາລົບແທ້ ເອົາວ່າແຕ່ພະໜຸ່ມເນນນ້ອຍ ກັບບໍ່ໃຫ້ຄວາມສຳຄັນ ລ່ວງເລີຍໄປ ຫຼືວ່າບໍ່ໃຫ້ຄວາມສຳຄັນແກ່ພະຜູ້ມີພັນສາ ຫຼືພະເຖລະ ແຕ່ວ່າຈະເຫຼື້ອມໃສສະເພາະພະມັດຊິມະ ຫຼືວ່າພະປານກາງ ຫຼືວ່າ 10 ພັນສາຂຶ້ນໄປຈັ່ງຊີ້ນະ ຍັງເປັນພະໜຸ່ມເນນນ້ອຍຊີ້ນະ ເລືອກ ເວົ້າງ່າຍໆ. ຂໍ້ທີສາມ ຕໍ່ມາບັດນີ້ ເຫຼື້ອມໃສສະເພາະພະນະວະກະ ພະໜຸ່ມຫາກໍບວດຈັ່ງຊີ້ ເຫຼື້ອມໃສສະເພາະໄປນັ້ນ ຫຼືຢ່າງໃດຢ່າງໜຶ່ງແມ່ຍ່ານະ ບໍ່ເຫຼື້ອມໃສຢ່າງໃດກໍຢ່າງໜຶ່ງຊີ້ນະ ບໍ່ເປັນພະໜຸ່ມກໍເປັນພະເຖລະ ບໍ່ພະເຖລະກໍພະມັດຊິມະ ບໍ່ພະມັດຊິມະກໍເປັນພະນະວະກະຈັ່ງຊີ້ນະ. ແຕ່ມາເຄີຍເຫັນ ເຄີຍພົບເຄີຍພໍ້ ມີອອກບາງຄົນເວົ້າ ຂ້ານ້ອຍບໍ່ມັກຟັງພະໜຸ່ມເນນນ້ອຍເທດປານໃດ ຂ້ານ້ອຍມັກຟັງພະເຖລະເທດ ຄົນນັ້ນບໍ່ມັກຟັງພະໜຸ່ມເນນນ້ອຍເທດ ມັກຫຼວງປູ່ຫຼວງຕາຈັ່ງຊີ້ນະ. ແບບນີ້ກໍມີຄົນນະ. ມັນກໍບໍ່ວ່າກັນເນາະ ຍັງເດັກຍັງນ້ອຍກໍຍັງມີສັດທາຢູ່ຫັ້ນນະ. ແຕ່ເພິ່ນເວົ້າວ່າຈັ່ງຊີ້ ຖ້າເລືອກບໍ່ເຫຼື້ອມໃສໃນພະເຖລະມັດຊິມະນະວະກະນີ້ນະ ຈັດເປັນຄວາມເສື່ອມປະເພດໜຶ່ງ ຫຼືວ່າເຫຼື້ອມໃສອົງໃດອົງໜຶ່ງຈັ່ງຊີ້ນະ ຜູ້ອື່ນນີ້ບໍ່ເຫຼື້ອມໃສເລີຍຈັ່ງຊີ້ນະ. ອັນນີ້ກໍໝາຍຄວາມວ່າ ຖ້າພະອົງນັ້ນມໍລະນະພາບໄປເນາະ ຖືກມໍລະນະພາບໄປ ຫຼືວ່າໜີໄປທາງອື່ນ ລາສິກຂາ ຫຼືວ່າສົງຍົກໂທດຈັ່ງຊີ້ນະ ລົງອຸເຂປະນີຍະກຳນີ້ ທຳໃຫ້ບຸກຄົນນັ້ນກະບໍ່ມີໂອກາດໄດ້ເຮັດບຸນກັບກຸສົນພະອົງອື່ນໆ ແລ້ວກະຊິມີແຕ່ພະອົງດຽວນັ້ນແຫຼະທີ່ເພິ່ນສັດທານັ້ນແຫຼະ. ນີ້ນະ ເຫັນບໍ່? ອັນນີ້ເອີ້ນວ່າສັດທາສ່ວນບຸກຄົນກະແມ່ນນະ ມີໂທດທັງຫ້າຢ່າງວ່າແຫຼະ. ໃຫ້ລະວັງເນາະ ໃຫ້ສະເໝີຕົ້ນສະເໝີປາຍ. ຖ້າເຮົາເຫຼື້ອມໃສສັດທາຕໍ່ພະເຈົ້າພະສົງ ກະໃຫ້ວາງໃຈໃຫ້ມັນເປັນ ຢ່າວາງອົງໃດອົງໜຶ່ງ ອັນນີ້ຕ້ອງເປັນອາຈານຂ້ອຍໃດ ຄູບາຂ້ອຍໃດ ນີ້ນະ ໃຫ້ວາງໃຈແບບນັ້ນນະ ມັນຈະສັດທາສ່ວນບຸກຄົນ. ແຕ່ຖ້າວ່າເຮົາເຫັນພະອົງນັ້ນຜິດວິໄນຮ້າຍແຮງ ຖືກສົງລົງໂທດ ນັ່ງທ້າຍໝູ່ ໜີໄປທາງອື່ນ ມໍລະນະພາບຈັ່ງຊີ້ນະ ລາສິກຂາຈັ່ງຊີ້ ເຮົາຈະເບິດໂອກາດເຮັດບຸນໃນບາດນີ້. ເຮົາກໍຊິມອງວ່າພະອົງອື່ນໆຄົງຊິບໍ່ດີເທົ່າອົງນີ້ດອກ ບໍ່ເກັ່ງຄືອົງນີ້ດອກ ເວົ້າບໍ່ເປັນຄືອົງນີ້ດອກ. ເຮົາຊິມອງ ເຮົາຊິເສຍປະໂຫຍດໄດ໋ ແມ່ອອກເດ້. ນີ້ພະພຸດທະເຈົ້າບອກວ່າ ຈັດວ່າເປັນຄວາມເສື່ອມປະເພດໜຶ່ງ ເພິ່ນວ່າເນາະ. ເອົາຂໍ້ທີຫ້າ ເພິ່ນວ່າ ຟັງທຳ ຄິດຢາກຈະໂຕ້ແຍ້ງ ເພິ່ນວ່າ. ນີ້ ອັນນີ້ກໍຖືວ່າອັນຕະລາຍຢ່າງໜຶ່ງ ທີ່ຈະທຳໃຫ້ເຮົາບໍ່ເຂົ້າໃຈ. ຟັງທຳແລ້ວ ພະອາຈານອົງນີ້ເວົ້າຖືກບໍ່ນໍ ເວົ້າພະສູດອັນນີ້ແມ່ນບໍ່ນໍ ຫຼືບໍ່ແມ່ນ ຖືກຫຼືບໍ່ຖືກ ແມ່ນຢູ່ບໍ່ ເທົ່າທີ່ເຮົາເຄີຍຟັງມາຄືບໍ່ຄືຈັ່ງຊີ້. ມີເດ້ຄົນປະເພດນີ້ກໍໄດ້. ອັນນີ້ກໍອັນຕະລາຍ ແຕ່ມັນກໍບໍ່ຄ່ອຍມັກ ບໍ່ແຮັບປີກັບຄົນປະເພດນີ້ ກຸ່ມນີ້ ນິໄສແບບນີ້. ຟັງເພື່ອຈະຈັບຜິດ ຈະໂຕ້ແຍ້ງນີ້ນະ ມັນຈະບໍ່ເກີດປະໂຫຍດອີ່ຫຍັງແມ່ອອກ ນອກຈາກເຮົາຈະເປັນໂທດແລ້ວ ຈະເກີດບາບກຸສົນແລ້ວ ມັນກໍທຳໃຫ້ເຮົາເປັນຄົນໂງ່ຈ້ານຳເດ້. ເພາະອີ່ຫຍັງ? ແທນທີ່ຈະຟັງພິຈາລະນາແມ່ນບໍ່ເນາະ ຄິດໃຫ້ເຮົາສະຫຼາດຫັ້ນນະ ແຕ່ນີ້ຟັງເພື່ອຈະໂຕ້ແຍ້ງ ມັນຈະແມ່ນບໍ່ນໍ ຖືກບໍ່ນໍ ຂໍ້ນີ້ ຄືຈັ່ງບໍ່ແມ່ນນະ ເຮົາຟັງ ຄືບໍ່ແມ່ນນະ. ແທນທີ່ຈະຟັງ ແລ້ວກໍພິຈາລະນາໄຕ່ຕອງໃນສິ່ງທີ່ເພິ່ນແນະນຳພຳສອນຕັກເຕືອນນັ້ນນະ. ອັນນີ້ກໍຖືວ່າເປັນຄວາມເສື່ອມປະເພດໜຶ່ງແມ່ອອກ ຄິດແຕ່ຈະໂຕ້ແຍ້ງໂຕ້ຖຽງເພິ່ນນະ. ບໍ່ແມ່ນນະ ກໍສູດນີ້ເຂົາທ່ອງມາດີນະ ບໍ່ແມ່ນນະ. ມີຫຼາຍ ອັນນີ້ກໍຖືວ່າເປັນຄວາມເສື່ອມປະເພດໜຶ່ງແມ່ອອກເດີ. ໃຫ້ລະວັງໄດ໋ ຮຽນທຳມະແລ້ວຢ່າໄປເອົາ ຢ່າເປັນອາວຸດຊັ້ນເລີດ ແຕ່ໄປຮັບປະຫານ ໄປໂຕ້ຖຽງ ໄປດ້ອຍຄ່າຄົນອື່ນໄດ໋. ຢ່າຄິດວ່າຕົວເອງດີກວ່າຄົນອື່ນ ປະເສີດກວ່າຄົນອື່ນ ປະນີດກວ່າຄົນອື່ນ ຢ່າໄປຄິດຈັ່ງຊັ້ນ. ເຮົາກໍເປັນພຽງຜູ້ສຶກສາ ເປັນພຽງຜູ້ຍັງຕ້ອງພັດທະນາປ່ຽນແປງໃນດ້ານດີໆອີກຫຼາຍເດ້. ຖ້າເຮົາຍັງມອງ ຖ້າເຮົາສຶກສາຟັງທຳຈາກຄູບາອາຈານ ຮຽນຈາກພະໄຕປິດົກອີ່ຫຍັງກໍແລ້ວແຕ່ຫັ້ນນະ ສຶກສາທຳມະແລ້ວ ຖ້າເຮົາຄິດວ່າເຮົາດີກວ່າຄົນອື່ນ ເກັ່ງກວ່າຄົນອື່ນ ສະຫຼາດກວ່າຄົນອື່ນນະ ໃຫ້ຮູ້ເລີຍວ່າເຮົານີ້ຈ້າທີ່ສຸດ. ໃຫ້ຄິດວ່າເຮົາຈະຕ້ອງສຶກສາ ພຽນພະຍາຍາມປະພຶດປະຕິບັດ ກຳຈັດກິເລດ ລາຄະ ໂທສະ ມານະ ທິດຖິ ອີກຫຼາຍ. ໃຫ້ຄິດຈັ່ງຊັ້ນເດ້. ໃຫ້ຄິດວ່າ ຢ່າຄິດວ່າເຮົາເກັ່ງ ຢ່າຄິດວ່າເຮົາປະເສີດດີກວ່າຄົນອື່ນ ປະເສີດຄົນ ບໍ່ແມ່ນ. ໃຫ້ທີ່ແທ້ເຮົາກໍຍັງເປັນປຸຖຸຊົນນີ້ແຫຼະແມ່ອອກ ແລະກໍຢ່າໝັ້ນໃຈຫຼາຍວ່າຕົວເອງຮຽນເກັ່ງ ຮູ້ຈັກນັ້ນນີ້ນະ. ຕາບໃດທີ່ເຮົາຍັງເປັນປຸຖຸຊົນນີ້ ຍັງຢ່າຄິດວ່າເຮົາພົ້ນນະລົກໄດ໋ ຢ່າຄິດວ່າເຮົາພົ້ນຈາກເປດ ອະສຸລະກາຍ ສັດເດຍລະສານ ພົ້ນນະລົກ ຢ່າຄິດເດັດຂາດເລີຍ. ເຮົາກໍບໍ່ຕ່າງອີ່ຫຍັງຈາກເຂົາ ຖ້າຄິດຈັ່ງຊັ້ນ ແມ່ນບໍ່ແມ່ຍ່າ? ແນ່ ດີບໍ່ດີເຮົາກໍໜັກກວ່າເຂົາເຈົ້າດ້ວຍຊ້ຳນະ. ອັນນີ້ກໍຄືສຳຄັນທີ່ສຸດ ຢ່າສຳຄັນໂຕເອງເກີນໄປຫັ້ນນະ. ຕາບໃດຍັງເປັນປຸຖຸຊົນຢູ່ ເຈົ້າຍັງສາມາດທີ່ຈະຜິດສິນຜິດທຳ ເຮັດບາບໃນທີ່ລັບທີ່ແຈ້ງຢູ່ ນີ້. ເພາະສະນັ້ນແຫຼະ ເຮົາສຶກສາກໍຄືກັນ ເຮົາສຶກສາແລ້ວເພື່ອຈະເອົາໄປປະພຶດປະຕິບັດ ແລ້ວກໍເອົາໄປສອນໂຕເອງ ເອົາໄປສ່ອງໂຕເອງ ຟັງແລ້ວກໍເອົາເປັນແວ່ນເປັນກະຈົກ ເພື່ອຈະສ່ອງເງົາຕົວເອງ ເບິ່ງຕົວເອງວ່າ ເຮົາຜິດພາດຢູ່ໝ່ອງໃດນໍ ມີຂໍ້ໃດທີ່ເຮົາຈະປັບປຸງແກ້ໄຂໂຕເຮົານໍ ໃຫ້ເບິ່ງໂຕນັ້ນຫັ້ນນະ. ຢ່າຮຽນໄປສຶກສາໄປເພື່ອຈະໄປໂຕ້ໄປແຍ້ງໄປນັ້ນນະ. ພະພຸດທະເຈົ້າເພິ່ນເວົ້າວ່າ ເອີ້ນວ່າເປັນປະລິຍັດຮູ້ຜິດ ອາລັກຂະທູປະລິຍັດນັ້ນນະ ອາລັກຂະທູປະມະສູດນະ. ພະພຸດທະເຈົ້າເວົ້າວ່າ ບຸລຸດບາງຄົນໃນໂລກນີ້ຕ້ອງການຢາກຈະຈັບງູພິດ ບັງເອີນວ່າໄປຈັບທີ່ຫາງງູ ຫຼືວ່າໄປຈັບທີ່ເຄິ່ງໂຕມັນ ງູນັ້ນມັນຈະແຫວ່ງກັດ ຍ້ອນມາກັດເຮົາທີ່ມື ຫຼືວ່າອະໄວຍະວະບາງຢ່າງໃດຢ່າງໜຶ່ງ ທຳໃຫ້ບຸກຄົນນັ້ນຕາຍ ຫຼືວ່າເຈັບປາງຕາຍໃນຊັ້ນໃດ. ໂມຄະບຸລຸດບາງຈຳພວກໃນພະທຳວິໄນກໍເໝືອນກັນ ຮຽນຄຳສອນຂອງພະສາສະດາ ເອົາໄປໂຕ້ໄປຖຽງ ໄປຈັບຜິດຄົນອື່ນ ໄປເວົ້າໃຫ້ຄົນອື່ນນັ້ນນະ ມັນບໍ່ເປັນປະໂຫຍດອີ່ຫຍັງເລີຍ ເພິ່ນເວົ້ານະ. ແຕ່ຖ້າວ່າເຮົາຮຽນທຳມະແລ້ວ ແມ່ອອກພໍ່ອອກຄືກັນ ຮຽນຮູ້ຈັກແລ້ວ ເຮົາກໍຄ່ອຍໄປແນະນຳຄົນອື່ນ ເອົາໄປແນະນຳ ຖ້າເຂົາເຈົ້າບໍ່ເອົາຕາມ ກໍບໍ່ເປັນຫຍັງ ເຮົາກໍບໍ່ຕ້ອງໄປໃສ່ໃຈ ໄປແນະນຳ ໄປພ່ຳສອນດ້ວຍຈິດໃຈທີ່ເມດຕາ ອະນຸເຄາະເກື້ອກູນເຂົາອີ່ຫຼີ. ບໍ່ແມ່ນຮຽນເພື່ອຈະໄປຂ້າໄປຟັນວ່າເຂົາເຈົ້າ ເຮົາດີກວ່າເຈົ້າ ດີກວ່າເຈົ້າ ປະເສີດກວ່າເຈົ້າ ບໍ່ແມ່ນ. ຮຽນໄປແລ້ວກໍຄ່ອຍປັບປຸງຕົວເອງ ແກ້ໄຂຕົວເອງ. ອັນໃດທີ່ເຮົາຈະແນະນຳຄົນອື່ນໄດ້ ເຮົາກໍຄ່ອຍແນະນຳພ່ຳສອນບອກເຂົາ. ອັນນັ້ນຄືວິທີຂອງພະອະລິຍະເຈົ້າ. ວິທີການຂອງພະພຸດທະເຈົ້າ, ວິທີການຂອງພະອະລະຫັນ ຫຼືວ່າເຫຼົ່ານັກປາດບັນດິດຜູ້ມີສິນໃນພະສາສະໜານີ້ ເພິ່ນຈະເວົ້າໃຫ້ຢາກ, ຊັກຊວນໃຫ້ເປັນນະ. ໄປເດີພໍ່ຍ່າແມ່ຍ່າ ໄປຮ່ວມບຸນນຳກັນເດີ ມີບຸນກະຖິນເດີ ຢູ່ບ້ານນັ້ນ ໄປຟັງເທດຟັງທຳເດີ. ການຟັງເທດຟັງທຳໃຫ້ເຮົາສະຫຼາດ ມີສະຕິປັນຍາໄດ໋. ໄປເຮັດບຸນກຸສົນເດີ. ສາເຫດທີ່ເຮົາບໍ່ເຮັດບຸນກຸສົນນີ້ກະຍ້ອນເຮົາກໍເລີຍກາຍເປັນຄົນທຸກຍາກຂາດແຄນ ໄຮ້ທີ່ເພິ່ງຫຍັງຕ່າງໆ. ແລ້ວເຮົາຊິເອົາທຳມະໂຕນີ້ຄ່ອຍປ້ອນເຂົ້າໄປແມ່ຍ່າ. ເຮົາກໍເປັນການເຜີຍແຜ່ສາສະໜາໄປໃນໂຕ, ເຮົາກໍເປັນການອະນຸເຄາະເກື້ອກູນ ແລ້ວກໍທຳໜ້າທີ່ຂອງພຸດທະບໍລິສັດ ຂອງອຸບາສົກອຸບາສິກາອີກປະເພດໜຶ່ງ ແລະ ອີກຢ່າງໜຶ່ງກໍຖືວ່າເປັນຫູເປັນຕາຊ່ອຍພໍ່ແມ່ຄູບາອາຈານອີກປະເພດໜຶ່ງ. ນີ້ແມ່ຍ່າ, ນີ້ແຫຼະເຮົາຈຶ່ງບອກວ່າເຮົາຈຶ່ງຊ່ອຍກັນເນາະ. ຂໍ້ທີຫົກນະ, ສະແຫວງຫາຜູ້ຮັບທານນອກສາສະໜາ. ໝາຍຄວາມວ່າຄົນ ຍາດໂຍມບາງຄົນສະແຫວງຫາບຸນນອກສາສະໜາ ກໍຄືວ່າບໍ່ໄດ້ເຮັດບຸນກຸສົນໃນພຸດທະສາສະໜາ, ກໍຄືເຮັດບຸນມີຄວາມເຫຼື້ອມໃສໃນສິ່ງທີ່ພະພຸດທະເຈົ້າບໍ່ໄດ້ສອນ ບໍ່ແນະນຳ, ເຫຼື້ອມໃສເອົາແທ້ເອົາວ່າ ແຕ່ນະ ເອົາແທ້ເອົາວ່າ, ແຕ່ວ່າເຮົາເຮັດນອກເໜືອທຳວິໄນ, ນອກເໜືອໜ້າທີ່ຂອງອຸບາສົກອຸບາສິກາ, ນອກເໜືອພະລັດຕະນະໄຕ, ບໍ່ແມ່ນພະພຸດທະເຈົ້າ, ພະທຳ, ພະສົງ, ແຕ່ວ່ານອກເໜືອນັ້ນ ໃນສິ່ງທີ່ບໍ່ແມ່ນສາລະອັນສູງສຸດ. ຄືຈັ່ງຊີ້ແມ່ອອກ, ພະພຸດ ພະທຳ ພະສົງນະ ຈັດວ່າເປັນສະລະນະອັນສູງສຸດໃນໂລກນີ້ແລ້ວນີ້. ເໜືອໄປກວ່ານີ້, ດີໄປກວ່ານີ້ ບໍ່ມີອີກແລ້ວນະ. ແມ້ແຕ່ເທວະບຸດເທວະດາ, ພະອິນພະພົມ ຖືວ່າໃຫຍ່ທີ່ສຸດ, ດີທີ່ສຸດ, ປະເສີດທີ່ສຸດ, ປານີດທີ່ສຸດ, ເຂົາກໍຍັງຂ້າພະເຈົ້າພະສົງ, ຂ້າພະພຸດທະເຈົ້າ, ພະທຳ, ພະສົງ. ເຫັນຢູ່ໃນວັນທະນາສູດ, ທ້າວສັກກະຈອມເທບນີ້ ເປັນລາຊາຂອງເທວະດາຊັ້ນດາວະດຶງນີ້ນະ. ເພິ່ນເວົ້າວ່າ ຂ້າພະເຈົ້ານີ້ນະ ນ້ອມສຽນຂາບໄຫວ້ອຸບາສົກອຸບາສິກາຜູ້ລ້ຽງພໍ່ລ້ຽງແມ່ໂດຍທຳ, ຂາບໄຫວ້ອຸບາສົກອຸບາສິກາຜູ້ຍິນດີໃນການໃຫ້ທານ, ຂາບໄຫວ້ບຸກຄົນຜູ້ຖືສິນອຸໂບສົດ, ຂາບໄຫວ້ບຸກຄົນຜູ້ຮັກສາສິນແປດ, ພະເຈົ້າພະສົງຜູ້ບໍ່ມີລາຄະ, ບໍ່ມີໂທສະ, ບໍ່ມີໂມຫະ, ຫຼືຜູ້ທີ່ປະພຶດປະຕິບັດເພື່ອກຳຈັດລາຄະ, ໂທສະ, ໂມຫະ, ມີຄວາມພຽນບາກບັ່ນພະຍາຍາມ. ຂ້າພະເຈົ້ານ້ອມສຽນຂາບບຸກຄົນເຫຼົ່ານັ້ນ. ຂ້າພະເຈົ້ານ້ອມສຽນຂາບພະພຸດທະເຈົ້າຜູ້ປະເສີດກວ່ານະລະຊົນທັງຫຼາຍ. ນີ້ໆໆ ດີໄປກວ່ານີ້ບໍ່ມີອີກແລ້ວ, ສູງສຸດກວ່ານີ້ບໍ່ມີອີກແລ້ວ. ແລ້ວເຮົາຈະຕ້ອງມີສະແຫວງຫານອກນີ້ເໜືອກວ່ານີ້ອີກບໍ່? ເພາະສະນັ້ນ ພະພຸດທະເຈົ້າຈຶ່ງວ່າ ບຸກຄົນຜູ້ສະແຫວງຫາທັກຂິນານຸປະທານ ຫຼືວ່າສະແຫວງບຸນນອກພຸດທະສາສະໜາ ເພິ່ນເວົ້າວ່າຈັດເປັນຄວາມເສື່ອມຢ່າງໜຶ່ງຂອງອຸບາສົກອຸບາສິກາ. ຂໍ້ທີເຈັດ ທຳອຸປະກາລະນອກສາສະໜາກ່ອນ. ນີ້ຂໍ້ທີເຈັດ ທຳອຸປະກາລະນອກສາສະໜາ ໝາຍຄວາມວ່າ ເວລາເກີດໄພພິບັດເປັນອີ່ຫຍັງກໍແລ້ວແຕ່ໃນພຸດທະສາສະໜາເຮົາ ເຮົາກັບບໍ່ຊ່ອຍເຫຼືອ ບໍ່ເອົາໃຈໃສ່ ແຕ່ວ່າກັບໄປຊ່ອຍເຫຼືອບຸກຄົນທີ່ນອກສາສະໜາ. ແຕ່ວ່າຂໍ້ນີ້ໃຫ້ເຂົ້າໃຈດີໆເດ້ ຕ້ອງຟັງໃຫ້ດີເດີ. ຖ້າເຮົາຟັງບໍ່ເຂົ້າໃຈ ເຮົາຊິຄິດວ່າ ເໝືອນສາສະໜາພຸດນີ້ເໝືອນຈະວ່າໃຫ້ທຳດີກັບຄົນໃນເຮົາກ່ອນ ເປັນຫຍັງຄືບໍ່ທຳດີກ່ອນອື່ນ? ອັນທີ່ຈິງໝາຍຄວາມວ່າ ຖ້າສົມມຸດວ່າມີອັນຕະລາຍ ເກີດໄພພິບັດ ຫຼືເຈັບໄຂ້ໄດ້ປ່ວຍເປັນອີ່ຫຍັງກໍແລ້ວແຕ່ນີ້ ຄົນໃນຄອບຄົວເຮົານີ້ນະ ເກີດສິ່ງບໍ່ດີຕ່າງໆກັບຄົນໃນຄອບຄົວອື່ນນີ້ນະ ລອງຖາມພວກເຮົາທັງຫຼາຍວ່າ ສິ່ງທີ່ເຮົາຈະຕອບແທນ ຫຼືວ່າຊ່ອຍເຫຼືອອີ່ຫຍັງຕ່າງໆນີ້ນະ ຕ້ອງຊ່ອຍເຫຼືອຜູ້ໃດ? ຄອບຄົວໂຕເອງ ຫຼືວ່າຄອບຄົວຄົນອື່ນກ່ອນ? ຄອບຄົວໂຕເອງກ່ອນ. ຊັ້ນໃດ ອັນນີ້ກໍຄືກັນ ເວລາມີຄວາມຊ່ວຍເຫຼືອອີ່ຫຍັງຕ່າງໆຢູ່ໃນພຸດທະສາສະໜາເຮົານີ້ ກະຂໍໃຫ້ເຮົານີ້ໃສ່ໃຈເລື່ອງບຸກຄົນ ພະເຈົ້າພະສົງ ຫຼືວ່າອຸບາສົກອຸບາສິກາ ເພື່ອນກັນລະຍານະມິດນຳກັນໃນພຸດທະສາສະໜາເຮົາກ່ອນ. ແລ້ວຜູ້ອື່ນກໍບໍ່ໄດ້ໝາຍຄວາມວ່າເຮົາຈະບໍ່ຊ່ອຍເຫຼືອເລີຍ ກໍຊ່ອຍເຫຼືອຄືກັນ ແຕ່ວ່າມາທີຫຼັງ. ອັນທີ່ຈິງເຮົາກະ ພຸດທະສາສະໜາເຮົາກໍສອນຢູ່ສະເໝີວ່າ ຄືອະນຸເຄາະເກື້ອກູນເພື່ອນມະນຸດດ້ວຍກັນ ກໍຄືຄົນຕົກທຸລະກຳລຳບາກ ເຈັບໄຂ້ໄດ້ປ່ວຍ ຖືກໄຟໄໝ້ ນ້ຳຖ້ວມ ເຮົາກໍຊ່ອຍເຫຼືອເບິດແມ່ນບໍ່ລະ? ພະພຸດທະເຈົ້າກໍສອນຢູ່ໃນອາທິຍະສູດນີ້ນະ ວ່າແມ້ແຕ່ກະທັ່ງຕ້ອນຮັບແຂກຜູ້ມາໃກ້ ທັງໃກ້ທັງໄກ ທັງໃຕ້ທັງເໜືອ ຕ້ອນຮັບເບິດ ທຳບຸນອຸທິດໃຫ້ເທວະດານະ ເສຍພາສີ ແລ້ວກໍໃຫ້ທຳບຸນອຸທິດຫາຜູ້ລ່ວງລັບ. ພະເຈົ້າເພິ່ນກໍບໍ່ໄດ້ຫ້າມເດ້ ມາທາງໃຕ້ທາງເໜືອ ຜູ້ນັ້ນນີ້ກໍບໍ່ໄດ້ຫ້າມ ແຕ່ວ່າເພິ່ນວ່າເຮັດ ທຳອຸປະກາລະແກ່ສາສະໜາເຮົາກ່ອນ ຄົນໃນຄອບຄົວເຮົາກ່ອນນະ ບຸກຄົນທີ່ສຳຄັນກ່ອນ ແລ້ວຈຶ່ງຄ່ອຍໄປໃສ່ໃຈ ໄປຊ່ອຍເຫຼືອບຸກຄົນອື່ນໃນພາຍຫຼັງພຸ້ນນະ. ແຕ່ຖ້າວ່າບຸກຄົນໃດພຸ້ນນະ ອຸບາສົກອຸບາສິກາຄົນໃດ ທຳອຸປະກາລະຄົນນອກສາສະໜາກ່ອນແລ້ວ ຈັດວ່າເປັນຄວາມເສື່ອມອີກປະເພດໜຶ່ງພຸ້ນນະ. ອັນນີ້ຄືທັງເຈັດຂໍ້ນີ້ເນາະ ເພິ່ນເວົ້າວ່າເຫດຂອງຄວາມເສື່ອມຂອງອຸບາສົກອຸບາສິກາໃນສາສະໜານີ້. ເຫດຂອງຄວາມຈະເລີນລະ ກໍມີເນື້ອຫາຕົງກັນຂ້າມນີ້ ກໍຄື ໜຶ່ງ ໝັ່ນເຂົ້າຫາພະເຈົ້າພະສົງຢູ່ເລື້ອຍໆນະ ເຂົ້າໄປຫາ ໄປຂາບ ໄປໄຫວ້ ໄປຖາມສາລະທຸກສຸກດິບ ໄປຖາມກັນແລະກັນ ເຮົາກໍຊິໄດ້ຄວາມຮູ້ໃໝ່ໆ ໄດ້ສະຕິປັນຍາໃໝ່ໆ ເຮົາກໍຊິບໍ່ເບື່ອໜ່າຍໃນການເຮັດບຸນກຸສົນນະ ອີກຂໍ້ໜຶ່ງ. ແລ້ວກະຂໍ້ທີສອງ ເຮົາໃຫ້ໝັ່ນຟັງທຳ. ການຟັງທຳນີ້ກໍເປັນໂຕສັດທາ ເປັນການສ້າງສັດທາໄດ້ດີທີ່ສຸດ ກໍຄືການຟັງທຳນີ້. ການຟັງທຳນີ້ເປັນອາຫານຂອງສັດທາເດ້. ການຟັງທຳມັນຈະທຳໃຫ້ເກີດສັດທາ ເກີດປີຕິ ເກີດປາໂມດຍິນດີນະ. ແຕ່ຖ້າເຮົາບໍ່ຟັງທຳແລ້ວ ຈິດໃຈມັນກໍປ່ຽນແປງ ປ່ຽນຈິດປ່ຽນໃຈ ຄືເວົ້າຫັ້ນແຫຼະ ສັດທາຫຼົ່ນໄດ້ຄືກັນ. ຕ້ອງສຶກສາສິນນະ ສຶກສາອະທິສິນ ຫຼືວ່າສິນຫ້າຂອງເຮົາຫັ້ນນະ ໃຫ້ສຶກສາໂທດເປັນແນວໃດ ຄຸນເປັນແນວໃດ ການຮັກສາສິນແລ້ວມີປະໂຫຍດແນວໃດ ການບໍ່ຮັກສາສິນເປັນແນວໃດ ໃຫ້ສຶກສາ. ເຮົາກໍຊິຮູ້ຈັກເລື່ອງບາບ ເລື່ອງບຸນ ເລື່ອງຄຸນ ເລື່ອງໂທດ ແລະກໍຈະຄ່ອຍປັບປຸງແກ້ໄຂຫັ້ນນະ. ຕ້ອງເຫຼື້ອມໃສພະເຈົ້າພະສົງຜູ້ເປັນພະເຖລະ ມັດຊິມະນາວະກະ ສະເໝີກັນ ສະເໝີຕົ້ນສະເໝີປາຍ. ບໍ່ແມ່ນວ່າຕ້ອງເລືອກວ່າຕ້ອງສັດທາອົງນີ້ອົງນີ້ ເວລາຖວາຍອົງນີ້ກໍຕ້ອງນີ້ ຕ້ອງປະນີດກວ່າ ດີກວ່າ ແບບນັ້ນ ຖືວ່າເຮົາມີຈິດໃຈແບບນັ້ນ ກໍຖືວ່າຈັດເປັນຄວາມເສື່ອມ. ເພາະສະນັ້ນແລ້ວ ໃຫ້ຈິດໃຈວາງໄປສະເໝີກັນ ໃຫ້ເປັນຄົນຄົງທີ່ສະເໝີຕົ້ນສະເໝີປາຍ ບໍ່ແມ່ນເລືອກປະຕິບັດເດ້. ແລະກະຕ້ອງຟັງທຳ ບໍ່ຄິດໂຕ້ແຍ້ງ ໃຫ້ຟັງ ຈັກຊິເປັນຈັ່ງໃດກໍແລ້ວແຕ່ ຂໍໃຫ້ຟັງໄວ້ນະ. ເພິ່ນຊິເວົ້າທຳມະຂໍ້ໃດ ອັດຂໍ້ໃດ ກະໃຫ້ຟັງ ຕັ້ງຈິດຕັ້ງໃຈຟັງ ແລ້ວກະບໍ່ຄິດຟັງທີ່ຈະໂຕ້ແຍ້ງໂຕ້ຖຽງອີ່ຫຍັງ ມັນຈະຈັບຜິດຫຍັງເພິ່ນນະ. ເພາະສະນັ້ນແລ້ວ ຖ້າວ່າເຮົາຟັງທຳເພື່ອຈະມາຈັບຜິດນີ້ ເຮົາຈະເສຍປະໂຫຍດໃດ໋ ເສຍໂອກາດໃນການຟັງທຳ. ເຫ ນທີ່ຈະໄດ້ປະໂຫຍດອີ່ຫຍັງຫຼາຍໆຢ່າງ ແມ່ນບໍ່ແລະ? ສຸດທ້າຍ ທ້າຍສຸດ ແທບຈະບໍ່ໄດ້ຫຍັງເລີຍ. ຂໍ້ທີຫົກ ສະແຫວງບຸນໃນພຸດທະສາສະໜານະ. ຕ້ອງສະແຫວງບຸນໃນພຸດທະສາສະໜາ ກໍໝາຍຄວາມວ່າ ບຸນພຸດທະສາສະໜາມີຈັກຢ່າງ? ບຸນໃນພຸດທະສາສະໜາມີຕັ້ງ 10 ຢ່າງພຸ້ນເດ້ ແມ່ນາງ. ອ້າວ ໃຫ້ທານເດ້ ໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາ, ຂົນຂວາຍບຸນ, ອະນຸໂມທະນາສ່ວນບຸນ, ໃຫ້ສ່ວນບຸນ. ໃຫ້ທານນີ້ບໍ່? ໃຫ້ພະເຈົ້າພະສົງ, ໃຫ້ຍາດຕິພີ່ນ້ອງເດ້. ຮັກສາສິນ ຢ່າງທີ່ເວົ້າມາ, ຮັກສາສິນ, ຈະເລີນເມດຕາພາວະນາໃນຕອນນີ້ນີ້, ຂົນຂວາຍບຸນ, ແບກຫາມຊ່ອຍສິ່ງນັ້ນສິ່ງນີ້, ຂົນຂວາຍລ້າງຖ້ວຍລ້າງບ່ວງ ອີ່ຫຍັງກໍແລ້ວແຕ່, ຈັດຊ່ອຍວຽກເພິ່ນນີ້ນະ, ເອີ້ນວ່າໄວຍາວັດຈະໄມບຸນ. ສອງມາອະນຸໂມທະນາ, ຫຍັງວ່າອະນຸໂມທະນາເນາະ, ເຂົາເຈົ້າເຮັດບຸນກຸສົນແລ້ວກະອະນຸໂມນຳເຂົາ. ອະນຸໂມທະນາເນາະ, ອະນຸໂມທະນາ ເຫັນເຂົາເຈົ້າໄປໃຫ້ທານ, ຮັກສາສິນ, ຈະເລີນເມດຕາພາວະນາ, ໄປອະນຸໂມນຳເຂົາ, ອະນຸໂມທະນາສາທຸ. ເຈົ້າສ້າງກຸຕິ, ເຈົ້າສ້າງຫ້ອງນ້ຳ, ສ້າງສາລາ, ຂໍອະນຸໂມທະນານຳເດີ ສາທຸ. ເຮົາກໍໄດ້ບຸນແບບຟຣີໆ ໂດຍບໍ່ໄດ້ເສຍເງິນອີ່ຫຍັງ ແມ່ນບໍ່? ຖ້າວາງໃຈຖືກຫັ້ນນະ. ແລະ ໃຫ້ສ່ວນບຸນສ່ວນກຸສົນ, ບາດນີ້ປະຕິທານາໄມ ກໍຄືວ່າເຮົາເຮັດບຸນກຸສົນ ຮັກສາທຸເດີ ບຸນກຸສົນທີ່ເຮັດມື້ນີ້ ໃຫ້ທານກໍດີ, ຮັກສາສິນກໍດີ, ຂົນຂວາຍບຸນອີ່ຫຍັງຕ່າງໆ ກໍຂ້າພະເຈົ້າຂໍແບ່ງບຸນກຸສົນໃຫ້ຍາດຕິພີ່ນ້ອງເດີ ຫຼືເຮົາບອກໝູ່ນຳກັນນີ້ ມື້ນີ້ຂ້າພະເຈົ້າເຮັດບຸນນີ້ ຂໍແບ່ງບຸນກຸສົນໃຫ້ເດີ ຊີ້ນະ. ຖ້າເຂົາເຈົ້າສະຫຼາດ ສາທຸ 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 ກໍໄດ້ເສີຍ. ແຕ່ຖ້າວ່າເຂົາເຈົ້າ ຂ້ອຍແບ່ງບຸນກຸສົນໃຫ້ເດີ ບໍ່ຮູ້ຈັກເສີຍ ກໍແລ້ວ ເຈົ້າກໍບໍ່ໄດ້ຫຍັງ ວ່າຫຍັງ ເພາະຫຍັງ ໃຈບໍ່ໄດ້ນ້ອມເນາະ. ແຕ່ວ່າສາທຸຢູ່ ແຕ່ເຂົາເຈົ້າແບ່ງ ແຕ່ວ່າໃຈເຮົາບໍ່ໄດ້ນ້ອມ ກໍໄດ້ບໍ່? ບໍ່ໄດ້, ໃຈບໍ່ໄດ້ນ້ອມເດ້. ເໝືອນກັບວ່າເຮົາຫວ່ານເຂົ້າສານໄປ ບໍ່ມີໂອຮອງຮັບ ຈັ່ງຊີ້ນະ, ບໍ່ທັນເດ້ ຈັບບໍ່ທັນເດ້ເນາະ. ນີ້ຄືການໄດ້ປຽບທຽບຈັ່ງຊັ້ນ. ກໍຕ້ອງອະນຸໂມທະນາ ໃຫ້ສ່ວນບຸນສ່ວນກຸສົນ, ຟັງທຳ ແລະ ຄືເວົ້າແຫຼະ ເອົາທຳມະຈາກເຮົາຟັງຈາກຄູບາອາຈານນີ້ແຫຼະ ໄປເທດໄປສອນຈັ່ງຊີ້ນະ. ແລະ ເຮົາກໍສາວ່າເຮົາກໍໄດ້ເຜີຍແຜ່ພຸດທະສາສະໜານຳກັນອີກ ເຫັນບໍ່? ແລະກໍອີກທຳ ຫຍັງວະ ທຳໃຈໃຫ້ຕົງບໍ? ທິດສຸຊຸກຳ ທຳເຫັນໃຫ້ຕົງ. ມີຕັ້ງ 10 ຢ່າງບໍ? ມີຕັ້ງ 10 ຢ່າງນີ້ນະ ຢ່າງໃດຢ່າງໜຶ່ງເອີ້ນວ່າການສະແຫວງຫາບຸນໃນພຸດທະສາສະໜາ ກໍມີ 10 ຢ່າງເທົ່ານີ້ແຫຼະ. ເຮົາຕ້ອງເຂົ້າໃຈໄດ໋, ຖ້າບໍ່ເຂົ້າໃຈນີ້ເຮັດບໍ່ຖືກເດ້ແມ່ນາງ. ແນ່ ເຫັນບໍ່? ແລະ ຕ້ອງທຳຄຸນ ຫຼືວ່າຊ່ອຍເຫຼືອຄົນທີ່ຢູ່ໃນສາສະໜາເຮົາກ່ອນ, ແມ້ແຕ່ພະເຈົ້າ ພະສົງ ອຸບາສົກ ອຸບາສິກາ ເພື່ອນສາທຳມິກ ອີ່ຫຍັງຢູ່ໃສທາງໃດ ທາງໃກ້ທາງໄກກໍຕາມ, ຖ້າເຂົາເຈົ້າຕົກລະກຳລຳບາກເປັນຫຍັງກໍຕ້ອງຊ່ອຍເຫຼືອກັນກ່ອນ. ສ່ວນຄົນອື່ນບາດນີ້ຈະຄ່ອຍຊ່ອຍເຫຼືອທີຫຼັງ. ເຂົາເຈົ້າມີຄົນນອກສາສະໜາອື່ນໆ ທີ່ເຮົາຮູ້ຈັກກັນ ກໍຊ່ອຍທີຫຼັງ. ນີ້ສຳຄັນ ອັນນີ້ເພິ່ນເວົ້າວ່າ ພຸດທະເຈົ້າຈຶ່ງເວົ້າວ່າ ທັງທຳເຈັດປະຂໍ້ນີ້ແຫຼະ ເປັນທັງເຫດຂອງຄວາມເສື່ອມ ແລະກະເຫດແຫ່ງຄວາມຈະເລີນ. ແລ້ວເຮົາຮູ້ ເຮົາສຳຫຼວດເບິ່ງຈິດໃຈຂອງເຮົານີ້ນະ ເຮົາມີບໍ່? ເຮົາມີຫຼືບໍ່ມີ? ຫຼືວ່າເຮົາຢູ່ນຳຄູບາອາຈານນີ້ນະ ສຶກສາທຳມະນີ້ນະ ເຮົາສຶກສານີ້ ເຮົາຈະມີຫຼືບໍ່ມີ? ໄດ້ຟັງແລ້ວເຂົ້າໃຈຫຼືບໍ່ເຂົ້າໃຈນີ້ນະ ເຮັດຈັ່ງໃດເຮົາຈະໄປເຜີຍແຜ່ຕໍ່ ໄປປະກາດຕໍ່ ເອົາໄປເຜີຍແຜ່ຕໍ່ ໃຫ້ຄົນອື່ນໄດ້ປະໂຫຍດນຳ. ເຮົາຢູ່ກັບຄູບາອາຈານຜູ້ມີຄວາມຮູ້ນີ້ ໃຫ້ທຳໂຕເປັນຄົນໂງ່ພຸ້ນນະ. ຢູ່ກັບຄົນສະຫຼາດ ມີສະຕິປັນຍານີ້ ຢ່າທຳໂຕເປັນຄົນຮູ້ທຸກຢ່າງ. ເຮັດຈັ່ງໃດທຳໂຕເປັນຄົນປາກກຶກ ບໍ່ທຳໂຕບໍ່ຮູ້ຖາມເພິ່ນນີ້ ເຮົາຈະໄດ້ປະໂຫຍດຈາກເພິ່ນ. ຄູບາອາຈານເພິ່ນກໍຊິມັກສອນ ເພິ່ນກໍຢາກອະນຸເຄາະ. ແຕ່ຖ້າເຮົາທຳໂຕເປັນຄົນຮູ້ທຸກຢ່າງນີ້ ເຮົາຈະເສຍປະໂຫຍດໄດ໋. ເໝືອນທັບພີບໍ່ຮູ້ລົດແກງຫັ້ນແຫຼະ ຄົນ 100 ປີມັນກໍບໍ່ຮູ້ແລ້ວ ເຮົາກໍຊິບໍ່ໄດ້ປະໂຫຍດຫຍັງ. ເພາະສະນັ້ນ ຕ້ອງຫາໂອກາດໃຫ້ດູ ພະຍາຍາມຕ້ອງຖາມ ຕ້ອງສຶກສານຳເພິ່ນ ໄດ້ຈາກເພິ່ນ ແລ້ວກໍຢ່າໄປຈັບຜິດວ່າ ໂອ້ ອາຈານຜິດວິໄນຂໍ້ນີ້ກໍນີ້ ບອກ ໂອ້ ມັນຊິລາມປາມໄດ້ບາດນີ້ນະ. ນີ້ແຫຼະ ຕ້ອງສຶກສາ ແລ້ວກໍຢູ່ເຮັດຈັ່ງໃດໄດ້ຈາກເພິ່ນ ອີ່ຫຍັງນີ້ ໄດ້ທຳມະຈາກເພິ່ນ ເວົ້າທຳມະໃຫ້ຟັງ ເຮົາກໍຈະໄດ້ປະໂຫຍດມະຫາສານເລີຍແຫຼະ ຄືເວົ້າມານີ້ແຫຼະ. ແລະ ອີກຢ່າງໜຶ່ງ ເຮົາເປັນພໍ່ຂາວແມ່ຂາວ ເປັນນີ້ນະ ຍາດໂຍມນີ້ນະ ເຮົາເຂົ້າໝູ່ຄູ່ບ້ານອື່ນເມືອງອື່ນໄດ້ດີກວ່າພະເຈົ້າພະສົງອີກເດ້. ໄປຮັບໄປມອບບຸນ ໄປແຜ່ບ່ອນນັ້ນບ່ອນນີ້ ເຮົາແຫຼະໃກ້ຊິດນີ້ແທ້ໆ. ເຮົາຕ້ອງເວົ້າເປັນ ຢ່າຮ້າຍເຂົາເຈົ້າ. ຖ້າເຂົາເຈົ້າເຂົ້າໃຈຫຼືບໍ່ເຂົ້າໃຈກະບໍ່ເປັນອີ່ຫຍັງ, ບໍ່ກະໂຊກໂຄກງ່າໄປເວົ້າໄປຫຍັງເຂົາເຈົ້າ, ບໍ່. ໃຊ້ທຳມະດາ ແນະນຳເຂົາເຈົ້າແບບນີ້ແບບນັ້ນ, ໃຫ້ໃຊ້ແບບເມດຕານະ, ຢ່າສະແດງອາການກ້າວຮ້າວບໍ່ ນັ້ນຕ່າງໆນີ້. ນອກຈາກນັ້ນລະເຂົາຊິຊັງເຮົາ, ເຮົາລະສຸດທ້າຍມາຊັງແລ້ວບໍ່ພໍ ເຂົາຊິຊວນໝູ່ເຂົາເຈົ້າມາຊັງນຳເຮົາອີກ. ເຂົາຊັງເຮົາແລ້ວ ເຂົາກໍຊິຊວນໝູ່ມາຊັງເຮົານຳ. ສຸດທ້າຍມາ ເຂົາກໍຊິຊັງຄູບາອາຈານເຮົານຳບາດນີ້. ເປັນນຳພະອົງນີ້ແຫຼະ. ນີ້ແຫຼະ ນີ້ໆ ສຶກສາໄປຫັ້ນແຫຼະ ກໍບໍ່ວ່າກັນ. ເຮົາສຶກສາທຳມະ ແລ້ວກໍຄ່ອຍປັບປຸງແກ້ໄຂ ແລ້ວກໍຄ່ອຍຮຽນຮູ້ ແລ້ວກໍມັນຊິຊຶມຊັບ. ເມື່ອມັນ ທຳມະມັນຊຶມຊັບແລ້ວ ຈິດໃຈມັນຈະອ່ອນໂຍນໃດ໋, ມັນຈະມີຄວາມສຸກ, ເຮົາຈັກຫວັງປະໂຫຍດໃຫ້ແກ່ຄົນອື່ນ, ຜູ້ອື່ນກໍຊິໄດ້ປະໂຫຍດຈາກເຮົາ, ເຮົາກໍຊິໄດ້ເປັນການເຜີຍແຜ່ພຸດທະສາສະໜາ ປ້ອງກັນຄູບາອາຈານອີກ, ເຮົາຈະໄດ້ປະກາດຊື່ສຽງຄູບາອາຈານອີກ, ແລ້ວກໍເຮົາກໍຊິເຮັດໃຫ້ຄົນອື່ນນີ້ສັດທາພຸດທະສາສະໜາເພີ່ມຂຶ້ນອີກໃດ໋. ນີ້ປະໂຫຍດມັນ ແມ່ຍ່າທັງຫຼາຍ ພໍ່ຂາວແມ່ຂາວ, ເຮົາຢູ່ກັບຄູບາອາຈານນີ້ ເຮົາຈະຕ້ອງທຳໜ້າທີ່ຫຼາຍໆຢ່າງ, ແຕ່ງຢູ່ຄົວກິນ, ຕ້ອງປົນລະບັດຄູບາອາຈານ, ໄດ້ປະຕິປັນຍາຈາກເພິ່ນ, ຕ້ອງຮັກສາເພິ່ນນຳໃດ໋, ເບິ່ງແຍງທຸກຢ່າງເລີຍແຫຼະ ຖ້າເຮົາມອງເປັນຫັ້ນນະ ຄືເວົ້າຫັ້ນແຫຼະ. ແຕ່ຖ້າເຮົາວາງໃຈບໍ່ເປັນ ຄືເວົ້ານະ ມີແຕ່ໂທດກັບໂທດ, ເຮົາຈະບໍ່ໄດ້ອີ່ຫຍັງຈາກເພິ່ນເລີຍເນາະ. ເຮົາກໍຖືວ່າພໍສົມຄວນແກ່ເວລາເນາະ. ຂໍອະນຸໂມທະນາສາທຸກັບພໍ່ແມ່ຄູບາອາຈານ ອອກຕົນຍາດໂຍມທຸກທ່ານທຸກຄົນ ທີ່ມາຮ່ວມຟັງເທດຟັງທຳ, ຟັງສຸປະລິຕະມົງຄຸນ ແລ້ວກະຟັງເທດ ແລ້ວກະສະມາທານສິນ, ສະມາທານສິນແປດໃນມື້ນີ້ ກໍຂໍອະນຸໂມທະນາສາທຸ. ຂໍໃຫ້ບຸນຄ້ຳບຸນຊູຢູ່ດີມີແຮງ, ຂໍໃຫ້ມີຄວາມສຸກທາງກາຍ ສຸກທາງໃຈ, ຫາຍທຸກ ຫາຍໂສກ ຫາຍໂລກ ຫາຍໄພ ຫາຍພະຍາດໂລຄາ, ຂໍໃຫ້ຢູ່ເຢັນເປັນສຸກ. ສຸດທ້າຍທ້າຍສຸດນີ້ກໍຂໍໃຫ້ທ່ານທັງຫຼາຍມີສຸຂະພາບກາຍແຂງແຮງ ຢູ່ເຢັນເປັນສຸກ, ຂໍໃຫ້ປະພຶດປະຕິບັດທຳສະດວກ ໄດ້ບັນລຸມັກຜົນນິບພານໃນບໍ່ຊ້າບໍ່ນານ ຈົ່ງທຸກທ່ານທຸກຄົນດ້ວຍເທີ້ນ.